ຂ້ອຍຈະເວົ້າສູ່ພວກເຈົ້າຟັງເດີ ໂດຍສະເພາະຜູ້ແຊຜູ້ສາວ ບໍ່ວ່າແຕ່ແມ່ຍ່າແມ່ຍິງ ຫຼືແມ່ຮ້າງແມ່ໝ້າຍ ຜູ້ໃດທີ່ຍັງບໍ່ທັນຮູ້ ຜູ້ໃດທີ່ກຳລັງຮິດກຳລັງຮືກັນວ່າຈະເອົາຄົນຈີນມາເປັນຜົວ ຫຼືຈະເປັນເມຍນ້ອຍຂອງເຖົ້າແກ່ຈີນຫັ້ນນະເນາະ ມາຟັງຂ້ອຍຈະເວົ້າໃຫ້ຟັງ. ແລ້ວກໍບໍ່ໄດ້ເວົ້າແຕະຕ້ອງເຖິງພັກລັດຂັ້ນເທິງຈີນ ແລ້ວບໍ່ໄດ້ກົບກ່າຍເຖິງລັດຖະບານຈີນ ເວົ້າໂດຍສະເພາະບາງບຸກຄົນ ແລ້ວກໍຕັກເຕືອນນ້ອງໆ ນຸ່ງໆ ນັກຮຽນນັກສຶກສາ ແລ້ວກໍເວົ້າໂດຍສະເພາະຜູ້ຍ່າຜູ້ຍິງລາວເຮົາ ກຳລັງຊິຮືກັນເອົາຜົວຄົນຈີນຫັ້ນນະເນາະ ຫວັງຢາກໄດ້ເງິນຢວນ ຫວັງຢາກໄດ້ດີ ຫວັງຢາກລວຍທາງລັດ ມາຟັງທາງນີ້ ຂ້ອຍຈະເວົ້າໃຫ້ຟັງ. ຂ້ອຍກໍບໍ່ຮູ້ຫຼາຍ ໂດຍສະເພາະຂ້ອຍກໍເຄີຍເຮັດວຽກນຳຄົນຈີນມາກໍໄດ້ຫຼາຍປີເຕີບ ຈົນເວົ້າພາສາຈີນເປັນ ພໍເບິ່ງໄດ້ ພໍເວົ້າໄດ້ ປູໆ ປາໆ ເອີໆ ອາໆ ຕູໆ ໂຕຕາ ແນ່ ປະມານນີ້ແຫຼະເນາະ ພີ່ນ້ອງເອີຍ. ມາຟັງຂ້ອຍຈະເວົ້າໃຫ້ຟັງ ຜູ້ໃດຍັງບໍ່ທັນຮູ້ ພວກເຈົ້າຫັ້ນນະຄິດດີແຫຼະ ວ່າຄົນຈີນມາເຮັດທຸລະກິດຢູ່ລາວ ວ່າຈະມີເງິນໝົດ ລວຍໝົດເນາະ. ເງິນເຂົາເອົາອອກມາປົງມາໂຊຈົກໃຫ້ພວກເຈົ້າເຫັນຫັ້ນນະເນາະ ໄປກິນເຂົ້າກິນນ້ຳ ກິນເຫຼົ້າກິນເບຍ ໄປກິນຕຳກິນນີ້ກິນນັ້ນ ຢູ່ຮ້ານອາຫານ ຢູ່ເທັກຢູ່ບາ ພາພວກເຈົ້າໄປນອນເທັກນອນບາ ນອນຢູ່ໂຮງແຮມ ນອນບ້ານພອກບ້ານພັກ ເຫັນວ່າເຂົາມີເງິນຢູ່ທົ່ງໂສ້ງທົ່ງເສືອ ຄືເຂົາມີເງິນຫຼາຍເນາະ. ພວກເຈົ້າຢ່າສູ່ຄິດ ພວກເຈົ້າຢ່າສູ່ໂງ່ ພວກເຈົ້າຢ່າສູ່ຈ້າ ຟັງຄວາມຂ້ອຍວ່າເນາະ. ຄົນຢູ່ຈີນຫັ້ນນະເນາະ ຄືດຽວຢູ່ລາວເຮົາ ຢູ່ໃສມັນກໍຄືກັນ ບ້ານນອກເຂົາກໍມີຄືກັນ ຢູ່ສະໜາມຫ້ຳຫຶບ ລ້ຽງງົວລ້ຽງຄວາຍ ລ້ຽງເປັດລ້ຽງໄກ່ ລ້ຽງແບ້ລ້ຽງໝູລ້ຽງໝາ ລ້ຽງປາຂາຍ ມັນກໍຄືກັນຢູ່ລາວເຮົາ ຜູ້ທຸກກໍມີ ຜູ້ຮັ່ງກໍມີເນາະພີ່ນ້ອງ. ມັນບໍ່ຕ່າງກັນ ຢູ່ປະເທດໃດກໍມີໝົດ ຄົນທຸກກໍມີ ຄົນຮັ່ງກໍມີ. ບໍ່ແມ່ນວ່າຈະເປັນຄົນຈີນແລ້ວມັນຈະຮັ່ງຈະລວຍໝົດກໍບໍ່ມີ. ບໍ່ແມ່ນເປັນຄົນລາວ ຈະເປັນຄົນໄທ ຈະເປັນຄົນພະມ້າບໍ ຈະເປັນຄົນເກົາຫຼີ ຍີ່ປຸ່ນບໍ ເຂົາຈະລວຍໝົດກໍບໍ່ມີ. ກໍມີຄົນທຸກ ກໍມີຄົນລວຍ ກໍມີຜູ້ຕ່ຳ ກໍມີຜູ້ສູງເນາະພີ່ນ້ອງ. ຄິດເບິ່ງແຕ່ເທົ່ານັ້ນເນາະ. ເງິນທີ່ເຂົາເອົາມາເຮັດທຸລະກິດຢູ່ລາວຫັ້ນນະ ພວກເຈົ້າຮູ້ແລ້ວບໍ່ວ່າເງິນເອົາມາແຕ່ໃສ? ເຂົາຢືມເອົານຳລັດຖະບານຈີນເນາະ ມາເຮັດທຸລະກິດຢູ່ລາວເນາະ ເຮັດຄອນໂດ ເຮັດໂຮງແຮມ ເຮັດຮ້ານອາຫານ ເປີດຮ້ານອັນນັ້ນ ເປີດຮ້ານອັນນີ້ ເປີດບໍລິສັດເນາະ ສ້າງເພື່ອໄດ້ທຶນໄດ້ຮອນ ເພື່ອເຮັດທຸລະກິດ ເພື່ອຢາກໄດ້ເນາະ ຈັ່ງຢືມເອົາເງິນລັດຖະບານຈີນມາເຮັດທຸລະກິດ ມາລົງທຶນ. ພວກເຈົ້າຮູ້ແລ້ວບໍ່? ເຂົາເຈົ້າກຳນົດໃຫ້ຈັກເທື່ອ? ພວກເຈົ້າວ່າສາມເທື່ອ. ເຮັດເທື່ອທຳອິດໄປແລ້ວ ລົ້ມລະລາຍໄປ. ສົມມຸດວ່າຄົນບໍ່ດີ ກິນຢູກກິນຢາ ໂລເລເຄຂວາງ ກິນເບຍເຈຍພາຍ ລົ້ມລະລາຍ ຂາຍອີ່ຫຍັງກໍບໍ່ໄດ້ ກັບຄືນໄປຈີນ ໄປຢືມເງິນອີກມາອີກ ເທື່ອທີສອງຜ່ານ ເທື່ອທີສາມເປີະ ເຂົາບໍ່ໃຫ້ຢືມແລ້ວ. ແນ່ ພວກເຈົ້າຮູ້ແລ້ວບໍ່? ເງິນທີ່ເຂົາເຈົ້າເອົາມາຫັ້ນເນາະ ແມ່ນເງິນທີ່ວ່າເຂົາເອົາມາເຮັດທຶນເຮັດທຸລະກິດເນາະ. ບໍ່ແມ່ນວ່າ ໂອ້ ຕົວເອງເຫັນເຂົາຄົນຈີນ ລູກຈີນມາແລ້ວ ເຂົາພາກັນໄປກິນເຫຼົ້າກິນເບຍ ໄປເທັກໄປບາ ໄປເຕັ້ນເອະເຕັ້ນແອນ ເມົາໜ້ອຍໜຶ່ງແລ້ວອວນກັນໄປນອນບ້ານພັກ ນອນຫັ້ນນອນນີ້ເນາະ ກິນອີ່ມເນາະ ຢາກໄດ້ຫຍັງຊື້ກິນເນາະ. ປັດຈຸບັນຫັ້ນ ຄິດແທ້ຍັງບໍ່ຮູ້ເມີ ອັນເຂົານອນນຳຕົວເອງ ທ້ອງຈັກຊິເບັ່ງມື້ໃດ ຍັງບໍ່ຮູ້ ຍັງບໍ່ຄິດ. ບັດເຂົາໜີໄປຈີນ ຫຼືວ່າເຂົາພາຍປະຕົວເອງ ເຂົາເບື່ອເຂົາໜ່າຍມື້ໃດ ແຄະແຫຼະ ເຂົາລໍເຂົາລໍ ບໍ່ຮູ້ຊິໄປຊິມາ ລົ້ມລູ້ລົ້ມໂລຕາຍຢູ່ ຈັກຊິໄປທາງໃດເນາະ. ເອົາເຂົາກໍບໍ່ເອົາ ເງິນກໍບໍ່ໄດ້ ດິນກໍບໍ່ໄດ້ ເຮືອນກໍບໍ່ໄດ້ ໂທລະສັບໄອໂຟນກໍບໍ່ໄດ້ ອັນຄວາມຫວັງຂອງເຮົາແຄະແຫຼະບໍ່ໄດ້ຈັກອັນຈັກແນວ. ໂອ້ຍ ໜໍ່ຍອດເດ ຈົນກັນຈົນປີນ ກລອງເຮນຈົນເຂື່ອນລອງເບີ ນ້ຳນີ້ນ້ອງອຳເບືອນເມີ ຄວາມເອຍສະລູນກັນ ງະກລ້າວເດ ເນາະພີ່ນ້ອງເນາະ. ຄິດເບິ່ງແຕ່ແນວນັ້ນເນາະພີ່ນ້ອງ ຂ້ອຍເວົ້າໄປນີ້ ບໍ່ແມ່ນເວົ້າກ່າວປະນາມເຖິງຄົນຈີນເນາະ ແຕ່ວ່າຄົນຈີນຄົນດີກໍຫາກມີ ແຕ່ພວກເຈົ້າຈະເອົາຄົນໃດ ພວກເຈົ້າກໍປີແກ່ນຕາເບິ່ງຄັກໆເນາະ. ຄົນຈະກຸ້ມຈະຫຼອນ ຄົນຈະຮັກເອົາແທ້ເນາະ ກໍຈັ່ງເອົາ. ແລ້ວອີກອັນໜຶ່ງ ກ່ອນຈະເອົາເຂົາຫັ້ນນະເນາະ ສົມມຸດວ່າຮັກກັນໄປໄດ້ປີໜຶ່ງສອງປີ ຢ່າງໜ້ອຍກໍໃຫ້ມີດິນຈັກຕອນຂອງຕົວເອງ ສ້າງເຮືອນຊໍໃຫ້ແມ່ ກໍໃຫ້ມັນແລ້ວເນາະ. ຢ່າງໜ້ອຍກໍໄດ້ໃສ່ກໍຄຳຈັກສະຫຼຶງຈັກບາດໜຶ່ງຊະເນາະ. ເຂົາຖິ້ມເຮົາໄປກໍພໍບໍ່ເສຍໃຈ ກໍພໍບໍ່ເຈັບໃຈປານໃດ. ບາງຄົນແມ່ ແຄະແຫຼະເປ້ລູກນ້ອຍມາຫາພໍ່ແມ່ ເຂົາໄປກໍເລີຍກໍບໍ່ຮູ້ພໍ່ມັນຈັກຢູ່ໃສ ແຄະແຫຼະມາປະພໍ່ແມ່ລ້ຽງລູກຈະເປັນຈະຕາຍ ຕົວເອງໄປພໍຕົວເອງ ມັນບໍ່ແມ່ນແນວນັ້ນເນາະພີ່ນ້ອງເນາະ. ເຮົາຕ້ອງມີຄວາມສະຫຼາດ ຕ້ອງມີຫົວເນາະ. ເຫັນວ່າເຂົາລູກຕ່າງປະເທດມາແລ້ວ ເຂົາມີເງິນໝົດ ບໍ່ມີ. ຜູ້ທຸກກວ່າເຮົາກໍຍັງມີ ມີບາງຄົນມີ ເຂົາກໍຢູ່ສະໜອກສະໜາມ ລ້ຽງໝູລ້ຽງໄກ່ ລ້ຽງເປັດລ້ຽງແບ້. ຂ້ອຍຮູ້ໝົດແລ້ວນະ ຂ້ອຍເຮັດວຽກນຳຄົນຈີນຫຼາຍປີແລ້ວ ຂ້ອຍຖາມໝົດແລ້ວເນາະພີ່ນ້ອງ. ເອົາສ່ຳນີ້ແຫຼະຄລິບນີ້ ຖ້າບ່າວພອນວິໄລເວົ້າຜິດປະການໃດກໍຂໍໂທດຂໍອະໄພເນາະ. ອັນນີ້ເພື່ອຄວາມວ່າຢາກສັ່ງສອນ ແລະກໍຕັກເຕືອນແມ່ຍິງລາວເຮົາ ຜູ້ເປັນລູກເປັນຫຼານ ນ້ອງໆ ນັກຮຽນນັກສຶກສາເນາະ ທີ່ເກີດໃໝ່ໃຫຍ່ລຸນ ເພື່ອຊິຮືຂຶ້ນມາເນາະ ປົງໜໍ່ປົງແໜງ ໄປເຮັດວຽກຢູ່ເທັກຢູ່ບາ ຮ້ານອາຫອກອາຫານບໍ ບາງເທື່ອບາງທີເນາະ ເຂົາພາໄປກິນເຂົ້າກິນເຫຼົ້າຢູ່ບ່ອນນີ້ບ່ອນຫັ້ນ ຫຼົງມັກຫຼົງຮັກເຂົາໄປເນາະ ເຂົາເອົາເງິນຊື້ອັນນັ້ນໃຫ້ກິນ ຊື້ອັນນີ້ໃຫ້ກິນ ຢາກໄດ້ໂທລະສັບຊື້ເຮີ ລາຄາ 2 ລ້ານປາຍ 3 ລ້ານ ດີໃຈຈົນວ່າສັ່ນດຶດໆໆນີ້ ແຄະແຫຼະເງິນ 3 ລ້ານ ຊິມີຂີ້ຫຍັງເນາະ. ປານນັ້ນດີໃຈແທ້ວ່າ ເຂົາພາໄປກິນຕຳ ໄປກິນປີ້ງ ໄປກິນກ້ອຍ ໄປກິນລາບ ເຂົາພາໄປເຂົ້າເທັກເຂົ້າບາ ເມົາຄໍລາເຈນ ເມົາກະທ່ອມ ເມົາອັນນີ້ອັນນັ້ນໄປແລ້ວແມ່ນໄປນຳເຂົາອອດລອດ. ໂອ້ຍ ຢ່າ ພີ່ນ້ອງເອີຍ ຢ່າຄິດເນາະ ຄິດເຖິງອະນາຄົດ ພໍ່ແມ່ລ້ຽງເຮົາມາບໍ່ແມ່ນທຳມະດາ, ໝົດເຂົ້າຈັກກີ່ເລົ້າ ໄຮ່ນາເຮັດຕາກ້າ ໝົດຈັກກີ່ບ່ອນແລ້ວ ຊົ່ວຊິເຍີມາສ່ຳນັ້ນ ຢ່າງໜ້ອຍກໍໃຫ້ພໍ່ແມ່ໄດ້ກິນ ໄດ້ໃຊ້ນຳຊະເນາະ ອີ່ຕົນເຂົາເນາະ ພີ່ນ້ອງເນາະ. ເອົາ ສ່ຳນີ້ລະພີ່ນ້ອງ ຝາກກົດໄລກົດແຊ ເພື່ອຕັກເຕືອນໃຫ້ແມ່ຍິງລາວຂອງພວກເຮົາ ນ້ອງໆ ໜຸ່ງໆ ລູກໆ ຫຼານໆ ເພື່ອເປັນການມີບົດຮຽນເນາະ ພີ່ນ້ອງເນາະ. ເອົາ ຂໍຂອບໃຈ. ແລ້ວບັດສຸດທ້າຍພີ່ນ້ອງ ຜູ້ໃດເປັນຕັງຊົງເຈັບຫົວ ວິນຫົວ ປວດຮາກ ຫຼັກລື່ນ ກົ້ມກໍເມົາ ລຸກກໍວິນ ຕາມືດຕາລາຍ ອອກແດດຍາມໃດເມົາວິນ ຫົວສຸກຫົວສົນເນາະ. ຖ້າຜູ້ໃດນອນບໍ່ຢາກຫຼັບ ຫງຸດຫງິດເນາະ ເຈັບຫຼັງເຈັບໄຫຼ່ ເຈັບຄໍ ມຶນຊາໄປຕາມຕີນຕາມມື ເອົາຢາບ່າວພອນວິໄລໄປກິນ ດີສິດ ຄັນບໍ່ດີຝ່າມືຕົບຫູກູນີ້ ຈົບ.